ທີ່ກູຈະໄປໃຊ້ນຳ ຍາກໝົດຂະໜາດເລີຍ. ເດີ ປາຊ່ວຍເດີ ກິນຂອງປາຊ່ວຍເດີ. ປາເຂັງ ປາເຂັງຫົກໂຕ ແລ້ວປາຂາວໂຕໜຶ່ງ. ສັງເກດເບິ່ງຄັນນີ້ພີ່ນ້ອງເອີຍ ມີຕິ່ງ ມີຕິ່ງ ພີ່ນ້ອງ ມີຕິ່ງ. ສົງໄສຄັນນີ້ມີປາແນ່ນອນພີ່ນ້ອງເອີຍ. ຄັນຕິ່ງ ຄັນຕິ່ງ ພີ່ນ້ອງ ຄັນຕິ່ງ. ປາຫຍັງນີ້ ປາຫຍັງພີ່ນ້ອງ ປາຫຍັງ. ເບິ່ງວ່າຊິມີໂຕບໍ່ພີ່ນ້ອງເອີຍ. ເອົາ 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 ໂອ້ ມີເສີຍ. ປາປາກ ປາປາກ. ເບິ່ງປາຫຍັງນີ້ ປາປົກພີ່ນ້ອງເອີຍ. ມີປາປົກເສີຍ. ເອົາ ເອົາ ປາເຂັງ. ອູ້ ພີ່ນ້ອງ ຈ້າງຄົນງານມາດຳນາຊ່ວຍ ກໍເປັນວັນໜຶ່ງ 150,000 ພີ່ນ້ອງເອີຍ. 10 11 12 13. ກ້າພີ່ນ້ອງເອີຍ ກ້າຈະແມ່ນມັນຂຽວງາມຂະໜາດພີ່ນ້ອງ. ຕາເວັນກຳລັງພວມຄ່ອຍໆລົງພີ່ນ້ອງເອີຍ ປະມານຢູ່ 2 ໂມງແລງ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄົນສູ່ຄົນພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວັນບ້ານນາຄືເກົ່າພີ່ນ້ອງ ເຊັ່ນເກົ່າເຊັ່ນເຄີຍ. ເອົາ ມື້ນີ້ອອກມານາ ຊິດຳນາແຫຼະພີ່ນ້ອງ ເພາະວ່າມື້ເຊົ້ານີ້ກໍໄດ້ກຽມເຄື່ອງກຽມຂອງອອກມານາພີ່ນ້ອງເອີຍ. ເພາະວ່າເຮົາຈະໄດ້ນອນນາ ຈົນກວ່າເຮົາຈະດຳນາແລ້ວພຸ້ນລະ ເຮົາຈັ່ງຊິໄດ້ເຂົ້າບ້ານຄືນພີ່ນ້ອງ. ຕອນນີ້ຊິພາຂຸດເຫຍື່ອໃສ່ເບັດພີ່ນ້ອງເອີຍ ໄປກັບລູກຊາຍ ໄປກັບລູກສາວແດ່ທາງຫຼັງ ເຫັນບໍ່ພີ່ນ້ອງເອີຍ. ໄປຫາຢູ່ຫາກິນນີ້ແຫຼະ ຫາໃສ່ເບັດປາໄວ້ ແລ້ວກໍຊິພາລູກຊາຍລູກສາວໄປຫາໜໍ່ໄມ້ຕໍ່ພີ່ນ້ອງ. ອັນນີ້ລູກຊາຍເພິ່ນກໍຢາກໄປນຳນ້ອຍໆນີ້. ເບັດປະມານຢູ່ ອາດຈະຖືໄປຍັງສຽມຫາ ຫາໜໍ່ໄມ້. ໄປຂຸດໜໍ່ໄມ້ພຸ້ນ ເຮົາຊິໄປຂຸດເຫຍື່ອຢູ່ແຖວນັ້ນ ແຖວປາຍນາພີ່ນ້ອງເອີຍ. ເບັດກະ 30 ລັງ ບໍ່ໄດ້ໃຊ້ຫຼາຍດອກພີ່ນ້ອງ. ຊິລອງເບິ່ງວ່າຊິມີປາກິນບໍ່ຫຼືບໍ່. ເພາະວ່າມື້ອື່ນນີ້ເຮົາຈະໄດ້ລົງມືພີ່ນ້ອງເອີຍ ເຮົາຈະໄດ້ລົງມືໄຖນາ ຄາດນາ ແລ້ວກໍຊິດຳນາເລີຍ. ເພາະວ່າມື້ອື່ນເຮົາຈະເລີ່ມ ແຕ່ວ່າມື້ນີ້ເຮົາກຽມອອກມາ ເຮົາກຽມມາມ້ຽນພີ່ນ້ອງເອີຍ. ທ້ອງຟ້າກໍເປັນຄຶ້ມໆຢູ່ເດ້ທາງນັ້ນ ທາງເມືອງພູວົງພຸ້ນ. ບໍ່ແມ່ນໃກ້ຊິຕົກແລ້ວບໍ່? ຕົກແລ້ວເນາະ ມັນມືດຊັ້ນເນາະ. ປີນີ້ເຮັດນາເຮົາບໍ່ໄດ້ເຮັດໝົດພີ່ນ້ອງເອີຍ. ເຮົາຈະປະແຖວນີ້ໄປນີ້ ເຮົາເບິ່ງ ເຮົາຊິນັບເບິ່ງ ໜຶ່ງໄຮ່ ສອງໄຮ່ ສາມໄຮ່ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 13 ໄຮ່ພີ່ນ້ອງ ເພາະວ່າເຮົາປະ 13 ໄຮ່. ເພາະວ່າມັນຫຼ້າຫຼັງຫຼາຍ ກໍເລີຍເຮັດບໍ່ໝົດພີ່ນ້ອງເອີຍ. ຄືແຕ່ລະປີເຮົາເຮັດໝົດເລີຍ ແຕ່ລະປີນີ້ ປະນາ 13 ໄຮ່ ເພາະວ່າມັນຫຼ້າຫຼາຍແລ້ວ ຢ້ານເຮັດບໍ່ແລ້ວງ່າຍ. ຄືແຕ່ລະປີນີ້ເຮົາດຳໝົດນີ້ ເບິດຄູ່ໄຮ່ນານີ້ ປະມານຢູ່ 15 ວັນພຸ້ນພີ່ນ້ອງ. ດຳນາປະມານ 15 ວັນພຸ້ນໄດ້ຈັ່ງແລ້ວ. ແຕ່ວ່າມື້ສຸດທ້າຍນີ້ເຮົາຕ້ອງໄດ້ຈ້າງເຂົາ ເພາະວ່າກວ່າຊິສ່ຳນາ ເຮົາໄດ້ຈ້າງເຂົາອີກໄດ໋ ຈ້າງຄົນງານມາດຳນາຊ່ວຍ ກໍເປັນວັນໜຶ່ງ 150,000 ພີ່ນ້ອງເອີຍ. ກໍແພງເຕີບເດ້ 150,000 ກິນເຂົ້າເຂົາເອງພີ່ນ້ອງ. ກິນເຂົ້ານຳເຮົາພີ່ນ້ອງ 150,000 ນີ້. ແຕ່ວ່າ 170,000 ນີ້ ເຂົາກິນເຂົ້າເຂົາເອງ ຂອງກິນເຂົາເອງ. ເຂົາວ່າ 150,000 ນີ້ແມ່ນເຂົາກິນນຳໂຕ ອີ່ຫຍັງທຸກຢ່າງເປັນຂອງໂຕນະ. ເອົາ ຮອດບ່ອນຂຸດຂີ້ເຫຍື້ອແລ້ວພີ່ນ້ອງເອີຍ. ຈັກຊິມີຫຼືບໍ່ຢູ່ດິນເນາະ. ລືມບໍ່ໄດ້ເອົາມາແຕ່ຢູ່ເຊພີ່ນ້ອງ ເພາະວ່າຂ້າມເຊມາກະ ເພາະວ່າເຮົາມາແຕ່ບ້ານກະຂ້າມເຊມາ ແຕ່ວ່າລືມ ບໍ່ວ່າລືມເອົານີ້. ອັນນີ້ຊິລອງຂຸດແທ້ນີ້. ມາກັບລູກຊາຍພີ່ນ້ອງເອີຍ ລູກຊາຍຖືກ້ອງ. ມີບໍ່ພໍ່? ມີບໍ່? ວ່າບໍ່ເຫັນ ເຫັນມີອີກຫວາ? ບໍ່ເຫັນກໍບໍ່ໄດ້ປາ ໄດ້ແຕ່ເບັດດີຫຼອກ. ເອົາມາ. ໂອ້ຍ ຕື່ນເສື້ອ ນີ້ ເສື້ອໃຫຍ່. ຕອນນີ້ກໍໄດ້ເຫຍື່ອໄສ້ເດືອນມາແລ້ວພີ່ນ້ອງເອີຍ ເດືອນໂຄກ. ພຸ້ນ ໄປຂຸດເອົາຢູ່ສວນອ້ອຍຫວຽດພີ່ນ້ອງເອີຍ ຂຸດເອົາຈົນເມື່ອຍພີ່ນ້ອງ. ໄປ ມາຕອນນີ້ຊິສຽບເລີຍພີ່ນ້ອງເອີຍ. ໄດ້ເຫຍື່ອຂີ້ເດືອນ ຂີ້ເດືອນຊ້ຳຊິໄດ້ມາຂຸດຈົນເມື່ອຍ ເພາະວ່າມັນອຶດແດ່. ລອງໃສ່ເຫຍື່ອໄສ້ເດືອນເບິ່ງພີ່ນ້ອງເອີຍ. ມາໂລດ ລອງໃສ່ນ້ຳໄຫຼພີ່ນ້ອງເອີຍ. ມັນເລິກຫຼາຍລົງບໍ່ໄດ້ພີ່ນ້ອງ. ລອງໃສ່ຈັກສາມຫຼັງແລ້ວຊິພາໃສ່ແຖວຫ້ວຍຕື່ນເອົາ. ດິນລົມພີ່ນ້ອງເອີຍ. ກາງເວັນ. ສ່ເບັດແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ 30 ຫຼັງພີ່ນ້ອງ. ຕອນນີ້ກຳລັງກັບຈາກການໃສ່ເບັດ ສ່ວນລູກສາວເພິ່ນກະໄປຫາເກັບໜໍ່ໄມ້ຕໍ່ພີ່ນ້ອງ. ພາລູກສາວເພິ່ນໄປຫາເກັບໜໍ່ໄມ້ຜູ້ດຽວ ສ່ວນບ່າວວັນກັບມາຖຽງຄືນກ່ອນ ມາເອົາກະແຍງພີ່ນ້ອງເອີຍ. ຕອນນີ້ກໍເປັນເວລາຢູ່ 5 ໂມງແລງແລ້ວພີ່ນ້ອງ 5 ໂມງຊິເຂົ້າ 6 ໂມງແລ້ວພີ່ນ້ອງເອີຍ. ກໍຊິໄປຢາມເບັດທີ່ວ່າເຮົາໃສ່ໄວ້ຫວ່າງເວັນນີ້ພີ່ນ້ອງ ວ່າມັນຊິໝານບໍ່ພີ່ນ້ອງເອີຍ. ເບິ່ງເຫຍື່ອຈັກມັນຊິໝົດເຫຍື່ອບໍ່ຈັກດອກເນາະ. ໂອ້ ເຫຍື່ອໝົດເນາະ ກະປູໄດ້ກິນນະ. ສົງໄສກະປູກິນ. ເປັນຫຼັງທີສອງພີ່ນ້ອງເອີຍ. ມີປາບໍ່? ເອົ້າ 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 ປາເຂັງ. ໂອ້ ພີ່ນ້ອງ ຖືກປາເຂັງເທາະອັນນີ້. ມາ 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 ເຫັນແລ້ວ ປາເຂັງງາມແລ້ວພີ່ນ້ອງເອີຍ. ໂອ້ ມີປາເຂັງກິນເສີຍພີ່ນ້ອງ. ໂອ້ ປາເຂັງນ້ອຍ ປາເຂັງນ້ອຍ. ໂອ້ ຂຶ້ນເລິກເຕີບເດນີ້. ປາເຂັງກິນ. ເອົາ ໄດ້ແຕ້ມໜຶ່ງແລ້ວພີ່ນ້ອງເອີຍ. ເບິ່ງວ່າຊິມີໂຕບໍ່ພີ່ນ້ອງເອີຍ. ເອົາ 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 ໂອ້ ມີເສີຍ. ປາປາກ ປາປາກ. ໂອ້ ເບິ່ງປາຫຍັງນີ້ ປາປົກພີ່ນ້ອງເອີຍ. ມີປາປົກເສີຍ. ແຕ້ມທີສາມ ມີໂຕ ມີໂຕພີ່ນ້ອງເອີຍ ມີປາປົກ. ໃຊ້ໄດ້ຢູ່ໄດ໋ເຫຍື່ອ. ໄປຕໍ່ພີ່ນ້ອງ. ມາເບິ່ງຫຼັງຕໍ່ໄປພີ່ນ້ອງເອີຍ. ໂອ້ຍ ມີແຕ່ເຫຍື່ອ ຍັງມີເຫຍື່ອຢູ່. ໂອ້ ໝົດເຫຍື່ອໂຕນີ້. ໂອ້ ມີແຕ່ໝົດເຫຍື່ອເນາະ ເຫຍື່ອຫຼອນຫຼາຍຂະໜາດພີ່ນ້ອງເອີຍ. ບໍ່ຕິດ ບໍ່ຕິດ. ຊິມີໂຕ ຄັນຕິ່ງ ຄັນຕິ່ງ ພີ່ນ້ອງ ຄັນຕິ່ງ. ປາຫຍັງນີ້ ປາຫຍັງພີ່ນ້ອງ ປາຫຍັງ? ລຸ້ນກ່ອນ ລຸ້ນກ່ອນ. ອຸ້ຍ ປາເຂັງ ປາເຂັງ ເອີຍ ປາເຂັງ ປາເຂັງພີ່ນ້ອງ ປາເຂັງ. ນີ້ ປາເຂັງ. ເບິ່ງ ຄັນນັ້ນຄືວ່າຕິ່ງຄັນພີ່ນ້ອງ. ເບິ່ງ ເບິ່ງ ເບິ່ງກ່ອນ. ດຽວຈັກໜ່ອຍເຮົາຊິໄປປົດເອົາໂຕນີ້ ເຮົາມາດູໂຕນີ້ກ່ອນ. ໂຕນີ້ເຫັນຄັນຕິ່ງກັນ. ເອົ້າ ໃຊ່ ໃຊ່ ອ້າວ ໄປແລ້ວ ຂອງໂຕນີ້ພີ່ນ້ອງເອີຍ. ໂອ້ ໂຕນີ້ມັນຂອງ ເອົາ ປົດເອົາປາເຂັງພີ່ນ້ອງເອີຍ. ວ້າ ຖືກປາເຂັງ ແຕ້ມທີສີ່ ແຕ້ມທີສີ່. ໂອ້ຍ ປີ້ງພີ່ນ້ອງເອີຍ ປີ້ງສຸດແຊບ. ໂອ້ ກຶດເລິກຂະໜາດ. ແຕ້ມທີສີ່ພີ່ນ້ອງ. ເອົ້າ ມັນເປັນຈັ່ງຊັ້ນ. ໂອ້ ພີ່ນ້ອງເອີຍ ເກືອບໄປ ມັນຂອງຈົນໃຈຂາດພີ່ນ້ອງເອີຍ. ມີແຕ່ປານ້ອຍກິນ. ຍັງຫຼັງໜຶ່ງຢູ່ນີ້. ໂອ້ ໄປໝົດພີ່ນ້ອງເອີຍ. ພີ່ນ້ອງ ພີ່ນ້ອງ ນີ້ໆ ສັງເກດເບິ່ງຄັນນີ້ພີ່ນ້ອງເອີຍ ມີຕິ່ງ ມີຕິ່ງ ພີ່ນ້ອງ ມີຕິ່ງ. ສົງໄສຄັນນີ້ມີປາແນ່ນອນພີ່ນ້ອງເອີຍ. ສຸດຍອດ ສຸດຍອດ. ເບິ່ງ ເບິ່ງ ມາລຸ້ນ ມາລຸ້ນພີ່ນ້ອງ ມາລຸ້ນ. ເຫັນປາອີ່ຫຍັງ ປາອີ່ຫຍັງ ປາອີ່ຫຍັງ. ໂອ້ໂຈ ປາເຂັງນ້ອຍ. ໂອ້ ພີ່ນ້ອງເອີຍ ປາເຂັງນ້ອຍ ປາເຂັງນ້ອຍ. ອຶບ ເອົາ ພີ່ນ້ອງ ຖືວ່າໄດ້ຢູ່ຫົກແຕ້ມພີ່ນ້ອງເອີຍ. ຖືວ່າກໍໝານເຕີບ ຮອບແລງເຮົາພີ່ນ້ອງ. ຖືວ່າໄດ້ແນວກິນແລງແລ້ວພີ່ນ້ອງເອີຍ. ໝານແລ້ວ ໝານແລ້ວ. ກະສ່ຳນີ້ກໍພໍໄດ້ກິນຢູ່ ກິນແລງພີ່ນ້ອງເອີຍ. ປີ້ງທາເກືອພີ່ນ້ອງ ປີ້ງທາເກືອ. ໂອ້ ແຊບໆເລີຍ. ເບັດປະມານ 20 ປາຍຫຼັງ 30 ຫຼັງພີ່ນ້ອງ. ໄດ້ຫົກໂຕພີ່ນ້ອງ. ໄດ້ຫົກໂຕພີ່ນ້ອງເອີຍ ຖືວ່າໝານເຕີບ. ບໍ່ໄດ້ໃສ່ຂີ້ອອກບໍ່? ປາເຂັງ ປາເຂັງຫົກໂຕ ແລ້ວປາຂາວໂຕໜຶ່ງ. ອັນນີ້ແມ່ນປາຊ່ວຍ ທີ່ວ່າຊື້ມາແຕ່ບ້ານ ແຕ່ຕະຫຼາດພີ່ນ້ອງເອີຍ. ຖືວ່າໄດ້ແນວກິນແລງແລ້ວພີ່ນ້ອງ ໄດ້ແນວກິນແລງແລ້ວ. ໂອ້ ຕາເວັນຍາມແລງນີ້ສວຍງາມຂະໜາດເນາະພີ່ນ້ອງເອີຍ. ຍາມແລງມາກໍໄດ້ຍິນສຽງກົບສຽງຂຽດຮ້ອງ ອົບແອກ ອົບແອກ ພີ່ນ້ອງ. ຖືວ່າໄດ້ຫົກໂຕ ໝານເຕີບ ແລ້ວແລງຢູ່ມື້ນີ້. ແມ່ຄົວ ແມ່ຄົວເຮັດແນວກິນແລງພີ່ນ້ອງເອີຍ. ອັນນີ້ເພິ່ນເຮັດແຈ່ວປາແດກ ຈ້ຳປາ ປາປີກ. ຄືບໍ່ກິນກັບປາ ມີປາແລ້ວກິນກັບປາ ແຕ່ມັນນະປາ ເພິ່ນວ່າຢາກກິນ ແສງແດດສ່ອງຍາມແລງ. ເອົາ ສຸກແລ້ວພີ່ນ້ອງເອີຍ ເອົາມາ ສຸດຍອດເລີຍ. ແກງໜໍ່ໄມ້ ແລ້ວກໍແຈ່ວປາແດກ ສຸດ ມາກິນເຂົ້າພີ່ນ້ອງເອີຍ ແຊບໆ. ໄປບໍ່? ເດີ ພີ່ຄູ່ຈະໄປໃສນຳ? ໝົດຂະໜາດເລີຍ. ເດີ ມາຊ່ວຍເດີ ກິນເຂົ້າມາຊ່ວຍເດີ. ຂ້ອຍກໍມາທານເດີ. ຊ່ວຍ ລູກມາຊ່ວຍ. ໝົກໃສ່ນຳ ມາເກ ກອງນຳ ມາ ມາ ກິນເຂົ້ານະ. ຈະຕົ້ມໃສ່ຫຍັງກິນເຂົ້າ ຄືວ່າມັນກິນ ມີລ້ຽງເຂົ້າກ່ອນ. ໝົດຍັງ ຫຼາຍ ໝົດປະມານນີ້ແຫຼະ. ເຂົາຊິໃຫ້ໝົດ ຕົວນີ້ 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 ເຂົາຊິໃຫ້ໝົດ ສະເລ່ຍໂຄກເລີຍລະ. ມາຕອກມາແຊ ເບິ່ງປະເພນີ. ແຊບບໍ່ໂກກ? ໂກກບໍ່ໄດ້ກິນແລ້ວຂອງແຊບ. ເອົາສະບາຍບໍ່? ເອົາ ເອົາ ກິນ ກິນ ໃຫ້ເອີຍ ເຮັດໄປເຮັດເບິດເດີ. ມາກິນເຂົ້ານີ້ລູກ ຄົນໄຂ້ ເຂົາບໍ່ໄດ້ປ້ອນຈະໄດ້ຫຼາຍເທື່ອ. ໂອ້ຍ. ກ້ອງແດ່ ເອົາກ້ອງໄວ້ນຳ. ແນ່ນະມາ ແນ່ນະມາ.